ຽບຮ້ອຍແລ້ວທຸກຄົນ. ໂຕໃຫຍ່. ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດ. ຕ້ອນຮັບເຂົ້າສູ່ຊ່ອງພັນຈິດຄົນຫາກິນເຊັ່ນເກົ່າເຊັ່ນເຄີຍທຸກຄົນ. ມື້ນີ້ເຮົາຊິອອກໄຕ່ຕານະ ຫາສ່ອງສັດທຸກຄົນ. ເຮົາກໍເນັ້ນໄປໄຕ່ຕາບັກເວີຫັ້ນແຫຼະ ເພາະວ່າຊ່ວງນີ້ກໍບັກເວີກຳລັງເລີ່ມທຸກຄົນເອີຍ. ມັນກິນໜໍ່ໄມ້ແດ່ ກິນໝາກບົກນຳນະ. ເລາະໄປນີ້ແຫຼະທຸກຄົນເອີຍ ຖືວ່າພໍ້ນະ ພໍ້ຈຸດທີ່ວ່າມັນຫຼິ້ນມັນກິນຫັ້ນແຫຼະ. ບາງທີຖ້າວ່າພໍ້ຕົ້ນໝາກບອກໝາກບົກນີ້ກໍພໍໄດ້ນັ່ງດັກເນາະ ເພາະວ່າຊ່ວງນີ້ກຳລັງເຢືອນຫັ້ນແຫຼະ ໝາກບົກໜໍ່ໄມ້ກໍໄດ້ເນາະ. ໄປ ບາດນີ້ໄປກັບທ້າວພໍ່ ຊິເປັນຈັ່ງໃດ ໄປເບິ່ງອີກຈັກຕັ້ງ ຂ້າມນ້ຳໄປເບື້ອງໜ້າພຸ້ນແຫຼະ. ຕອນແຖວນີ້ມີແຕ່ຕົ້ນໝາກບົກ ແຕ່ວ່າບັນຫາຢ່າງໜຶ່ງເດີ້ ໝາກສອງຫາງຢູ່ເນາະ. ໃນທ່ຽວກ່ອນນີ້ໝາກສອງຫາງກໍໄລ່ໃນດອນນີ້ແຫຼະ. ຫວັງວ່າຊິບໍ່ຕຳກັນອີກທ່ຽວນີ້. ກິນໄປບາງຢ່າງນີ້ທຸກຄົນເອີຍ. ຢູ່ບໍລິເວນແຖວນີ້ແຫຼະນີ້. ເຈົ້ານັ່ງຢູ່ນີ້ເດີ້ ເຂົາກິນຫຼາຍ ແຕກໄປເບິດເລີຍ ແຕ່ພໍ່ນັ່ງຢູ່ນີ້ ຕົ້ນໄມ້ຕົ້ນນີ້. ໄປ ບາດນີ້ ຖ້າພໍແລ້ວກໍໄດ້ໝ່ອງນັ່ງແລ້ວນະ. ຍັງເຫຼືອແຕ່ນາຍພານນີ້ແຫຼະ ເລາະໄປເລື້ອຍໆ ທຸກຄົນເອີຍ ຈົນຮອດບ່ອນໃດຊິເໝາະພຸ້ນແຫຼະເນາະ. ຈັກຊິຮອດຍາມໃດແຫຼະທຸກຄົນເອີຍ ຢ້ານແຈ້ງຢູ່ມື້ນີ້ ໄປເລື້ອຍໆນະ. ຖ້າວ່າພໍ້ບ່ອນດຶງດູດແດ່ກໍຊິນັ່ງດັກ ໄປ. ຈັບວິດຈັບຫວ່າງທຸກຄົນເອີຍ ໄປຕໍ່ບໍ່ໄຫວລະບາດນີ້. ໂອ້ ເຫັນໃໝ່ໆນີ້ກໍຍັງບໍ່ທັນທຸກຄົນເອີຍ ກິນໄປໃໝ່ໆ ນ້ຳລາຍຍັງປຽກໆນີ້ກໍຍັງນຳບໍ່ທັນນະ ເມື່ອຍໄປລະ. ມີແຕ່ວ່າຊິນອນພັກຜ່ອນເອົາແຮງທຸກຄົນ ມື້ອື່ນເຊົ້າຈັ່ງຊິອອກລັດເຊົ້າເນາະ ລັດເຊົ້າເມືອທັບເຮົາເລີຍ. ໄປຕໍ່ບໍ່ໄຫວ ໂອ້ຍ. ບໍ່ມີແຮງຊິດັງໄຟ ບໍ່ດັງຟືນດັງໄຟດອກ. ຊິເອົາຢູ່ກາງດ່ານນີ້. ໂອ້ຍ. ພັກຜ່ອນກ່ອນທຸກຄົນ ມີແຕ່ວ່າມື້ອື່ນເຊົ້າພໍ້ກັນເນາະ ອອກລັດເຊົ້າເມືອທັບພຸ້ນແຫຼະ. ເອົາແບບງ່າຍໆເລີຍ. ແຈ້ງຫູແຈ້ງຕາລະບາດນີ້ ນອນຫຼັບປານຕາຍໄດ໋ຄືນນີ້ ເພື່ອຊິໄດ້ຕື່ນມານີ້ກໍຈົນຊ່ວຍທຸກຄົນເອີຍ. ຄົນມັນເພຍເນາະ ໄປ ໂອ້ຍ ບໍ່ໄດ້ຢູ່ໄດ້ເຊົາທຸກຄົນເອີຍ. ໄປຂະໜາດນີ້ກໍຍັງບໍ່ໝານໃດ໋ ເຮົາກໍໄປຈົນສຸດຄວາມສາມາດແລ້ວ ໄປຈົນຫິວຢູ່ຫິວນອນ. ທີມງານກໍຄືຊິເມືອເບິດແລ້ວແຫຼະ ບ່າວສັນຍາເພິ່ນກໍອອກແຕ່ຕາມາທາງນີ້ແຫຼະ ຫັ້ນກໍບໍ່ພໍ້ເພິ່ນນະ ຢ້ານເມືອແລ້ວກັບບ່າວເຕືອນເນາະ ຖ້າພໍ້ລາວກໍຊິລັດເມືອແລ້ວແຫຼະ. ນາຍພານເອງກໍຊິຄ່ອຍລັດເມືອຄືກັນຫັ້ນແຫຼະ ມັນກໍເສັດກໍຊ່ວຍແລ້ວນະ ເພື່ອຕື່ນຂຶ້ນມາກໍຈົນຊ່ວຍເນາະ. ໄປ ບາດນີ້ລັດຄືນທັບເຮົາ ແລະ ເລາະຕາມຈ່າຍດ່ານເມືອເລີຍ. ຮອກທຸກຄົນ ກະຮອກ. ພຸ້ນ ປາຍງິ້ວພຸ້ນ. ເບິ່ງ ຊິລອງທັບເບິ່ງນະ ເທື່ອວ່າມັນຕຳໃຫ້. ຮຽບຮ້ອຍແລ້ວທຸກຄົນ. ໄດ້ລະ ຈຶ່ງຕົກລົງນີ້. ໂຕໃຫຍ່. ກະຮອກກະແຕກະພໍໄດ້ຢູ່ໄດ້ກິນຢູ່ດອກເນາະ ແຕ່ວ່າສັດໃຫຍ່ນີ້ຕິ ມັນຫາຍາກຊ່ວງນີ້. ຫຼາຍຖ້ຽວແລ້ວໄດ໋ທຸກຄົນເອີຍ ສອງຖ້ຽວສາມຖ້ຽວແລ້ວ ເຮົາຫາກິນບໍ່ຄ່ອຍໝານ. ຖ້ຽວນີ້ກະເພິ່ງຢູ່ສອງຄືນນະ ຖ້າລຸ້ນໄປອີກຄືນຕໍ່ໄປເນາະ ວ່າເຮົາຊິໝານສັດໃຫຍ່ຫຼືບໍ່. ແຕ່ວ່າທີມງານເຮົາກະ ຜູ້ໃດກະເບິດຄວາມສາມາດຫັ້ນແຫຼະ. ມື້ນີ້ກະໄປເບິດຄືນກະຍັງບໍ່ໝານເນາະ ມີແຕ່ວ່າໄປລຸ້ນນຳອັນນັ້ນພຸ້ນແຫຼະ ນຳທີມງານເຮົາ ວ່າຜູ້ໃດແດ່ຊິໝານມື້ນີ້ ຫຼືວ່າຊິໝານອີ່ຫຍັງ. ເສັດສວຍແຫຼະ ນາຍພານກະຊິຟ້າວຈ້າວຄືນທັບຫັ້ນແຫຼະ ຢ້ານທີມງານເຮົາຖ້າ. ບາງເທື່ອນີ້ກະທີມງານຊິຍ້າຍທັບກະມີໄດ໋ ນີ້ ເພາະວ່າຢູ່ແຖວຖຽງເຮົາມັນກະຫາກິນເລີ່ມລຳບາກແຫຼະ ເພາະວ່າມັນມາຖ້ຽວໃດກະຢູ່ແຕ່ຖຽງຫັ້ນ ສັດມັນກະຢາກພາຍນະ. ບາງທີຖ້າວ່າສະດວກເວົ້າຖືກກັນກະຊິໄດ້ຍ້າຍທັບເນາະມື້ນີ້. ມາແຕ່ເຮົາກັນ ເກີຍ ກັນມາຢູ່ເລີຍ ມາເຂົ້າເຮົາ ໄດ້ຫຍັງໄດ້ກິນບາດນີ້. ພັນຍາກະພັນເຕືອນໄປ ເຂົ້າໂຮມນວມມາ. ຖ້າກິນນ້ຳກອບນ້ຳເຈົ້າໄດ້ເດີນີ້ຫາ ເຍາະ ຢ່າໃຫ້ຜິດຫວັງໄດ໋. ຍອມແລ້ວ ນາງກອບນີ້ກະໄດ້ ກະບັງສອງບາດ. ບໍ່ພໍຫຍັງບໍ່ໄປຄືນນີ້ ບໍ່ ຢ່າສາດຊະແນວນີ້. ທີມງານເຮົາມາຄົບແລ້ວເນາະ ບໍ່ເຫັນແຕ່ພານເຜິ້ງ ພານເຜິ້ງໄປໃສ? ພານເຜິ້ງໄປເກັບຫອຍກັບ ພາເມຍໄປເກັບຫອຍ ພາເມຍໄປເກັບຫອຍ. ແມ່ນ ຄືນີ້ເພິ່ນວ່າເພິ່ນເກັບໄດ້ບັກຫຼາຍ ມັນເຜື່ອໃນບໍ່ດຽວ ເກັບແຕ່ໜ້ອຍນີ້ເບິ່ງຫັ້ນເຫັນແລ້ວ. ນີ້ເດ້ ເຊົ້າມື້ນີ້ກະນີ້ແຫຼະ ແນວຢູ່ແນວກິນກະໄດ້ ລາບບາງ ໂອ້ ບ່າວສັນຍາໄປອັນໄຕ່ຕາຄືນນີ້ກັບພານເຕືອນເພິ່ນ ໝານມາເນາະ ເວີຍ ບັກຫຼາຍມັນໄດ໋ ມາກ່ອນລູກ ບໍ່ວ່າແຕ່ວ່າບອກເມຍນະ ເອົາລົງກະແຫ້ງແລ້ວໄປວ່າ ນີ້ ມາກະແລ່ນໃສ່ພາເຂົ້າເລີຍທຸກຄົນເດີ ລາບບາງເຊົ້າມື້ນີ້ເນາະ ຕົ້ມຂຽດ ຫຼາຍແລ້ວ ບ່າວສັນຍາເພິ່ນໄປໄຕ່ຕາຄືນນີ້ ໄດ້ສອງຖ້ວຍລາບບາງ ມາ ມາ ກິນລາບບາງຂົມໆນຳກັນມື້ນີ້ ນີ້ ເສັດສວຍແລ້ວແຫຼະ. ເຈົ້າກິນບໍ່ ຜັດຕຳ? ຍັງບໍ່ນາ. ຄືວ່າເຮົາຍັງບໍ່ໄດ້ໝົດ. ພີ່ ເອົາເຮັດ. ບໍ່ ນ້ອຍນຳມີຕ່າງຫາກເນາະ. ພັນເຜິ້ງເພິ່ນກິນກ່ອນແລ້ວ ພາເມຍໄປເກັບຫອຍພຸ້ນ ຕີດຜູ້ມັນ. ບໍ່ນຳບໍ່ໄດ້ກິນນະ. ຍຳຊື່ໆ. ແຮ ຄັນຂ້ອຍກິນ ຂ້ອຍມັນຊິເອົາຕົວຫັກພຸ້ນ ໃສ່ຫຼາຍຢູ່. ມັນຍ່ອຍຢູ່. ເອີ ອີ່ຫຼີ. ມັນລົມມັນເຂົ້າ ມັນເຜັດເນາະ. ລົມເຂົ້າມັນເຜັດ. ສະມາແດດແທ້. ນີ້ກໍດີຕົວະ ກິນເຂົ້າຕາກແດດ ຄັນກິນເຂົ້າຕາກຝົນນີ້ ເຈົ້ານັ່ງບໍ່ໄດ້ປານນີ້ ແມ່ນບໍ່? ບໍ່ຍາກ ຢູ່ຫີນແຕກ ນະຮະ. ກຳລັງຍໍເຂົ້າມາ ພົນອາມາ ເຮັດໃຈນຳເຂົ້າໃນມືໃຜມືມັນວ່າ ຈະກິນອີ່ຫຍັງເນາະ ກັບອັນນັ້ນ ບ່າວດວງບໍ່ ໄປນຳກັນ. ແມ່ນ. ແຂງແຮງ. ແນ່ເບິ່ງໜ້າມັນສວຍ ຫຼາຍຂຶ້ນ ຫຼາຍຂຶ້ນເຮັດ. ໂອ້ ເອົາເດີ ເອົາ ກຳໃສ່ມືໃຜມືມັນເດີ. ເປັນຕາມຄວາມຄາດໝາຍທຸກຄົນເອີຍ ກິນເຂົ້າແລ້ວກໍເກັບເຄື່ອງເກັບຂອງ ຊິຍ້າຍທັບມື້ນີ້ພຸ້ນແຫຼະ ຍ້າຍລົງຈ່າຍເຊພຸ້ນ. ສ່ວນວ່າພັນເຜິ້ງເພິ່ນບໍ່ໄດ້ຍ້າຍນຳເນາະ ກັບເມຍເພິ່ນ ເພິ່ນຊິພາເມຍເກັບຫອຍຢູ່ນີ້ນະ ມີແຕ່ວ່າໄປແຕ່ທີມງານເຮົາເນາະ. ບາດນີ້ກະສຳລັບວິດີໂອນີ້ກະນາຍພານກໍຊິປິດໄວ້ສ່ຳນີ້ແຫຼະເນາະ ໄວ້ພໍ້ກັນໃໝ່ໃນວິດີໂອໜ້ານະ. ຍ້າຍທັບພຸ້ນແຫຼະ ໄປພຸ້ນ ຖ້ຳຜີຫຼອກ ໝານບໍ່ໝານກໍລຸ້ນກັນຕໍ່ໄປທຸກຄົນ. ເອົ້າ ສະບາຍດີ.